ບາຍດີ, ຂ້າພະເຈົ້າຊື່ ໄພວອນ ພາບຸນມີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຕາງໜ້າພະແນກສຶກສາທິການ ແລະ ກິລາ ເຊິ່ງໄດ້ມີຄວາມເຫັນດີເປັນເອກະພາບຂອງພະແນກ ມອບໝາຍແຕ່ງຕັ້ງໃຫ້ຂ້າພະເຈົ້າເປັນຜູ້ຮັບຜິດຊອບວຽກງານສ້າງຂະບວນການປັບປຸງສະພາບແວດລ້ອມຢູ່ສະໜາມກິລາຂອງແຂວງ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງຈຳປາສັກທີ່ຈະມາເຖິງນີ້, ທັງເປັນການເລີ່ມຕົ້ນການຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ. ພ້ອມກັນນັ້ນກໍເປັນການກະກຽມຕ້ອນຮັບການປະກາດແຂວງຈຳປາສັກເປັນແຂວງຈົບຊັ້ນມັດທະຍົມສຶກສາຕອນຕົ້ນບຳລຸງ ແລະ ການຜັນຂະຫຍາຍເນື້ອໃນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງໃນໄລຍະສຸດທ້າຍ ເພື່ອບັນລຸໄດ້ 1 ໃນ 15 ຄາດໝາຍຂອງຂະແໜງການສຶກສາ ແລະ ກິລາ, ໂດຍສະເພາະແມ່ນການປຸກລະດົມຊຸກຍູ້ໃຫ້ມວນຊົນຫັນມາອອກກຳລັງກາຍ ແລະ ຫຼິ້ນກິລາເພື່ອສຸຂະພາບ ໃຫ້ນັບມື້ນັບຫຼາຍຂຶ້ນ. ຄາດວ່າອີກໃນ 5 ປີຕໍ່ໜ້າ ຈະມີມວນຊົນມາອອກກຳລັງກາຍ ແລະ ຫຼິ້ນກິລາຫຼາຍເຖິງ 30% ຂອງພົນລະເມືອງໃນທົ່ວແຂວງ. ຕໍ່ວຽກງານການປັບປຸງສະພາບແວດລ້ອມຢູ່ສະໜາມກິລາຫຼັກ 2 ຂອງແຂວງເຮົານີ້, ນອກຈາກຈຸດປະສົງທີ່ໄດ້ກ່າວມາແລ້ວນັ້ນ, ເປົ້າໝາຍແມ່ນແນໃສ່ເພື່ອເຮັດໃຫ້ສະໜາມກິລາຂອງແຂວງ ເຊິ່ງຕັ້ງຢູ່ໃຈກາງຂອງນະຄອນປາກເຊ, ທັງເປັນທີ່ຕັ້ງສຳນັກງານວ່າການແຂວງຈຳປາສັກ ໄດ້ມີຄວາມສະອາດສວຍງາມ, ມີຄວາມເປັນລະບຽບຮຽບຮ້ອຍ, ໃຫ້ມີຄວາມສະຫງົບປອດໄພ, ປາສະຈາກການຖິ້ມຂີ້ເຫຍື້ອຊະຊາຍຢູ່ບໍລິເວນດ້ານໃນສະໜາມກິລາ ແລະ ສິ່ງເປິເປື້ອນອື່ນໆ, ສ້າງໃຫ້ເປັນສະຖານການອອກກຳລັງກາຍ ແລະ ຫຼິ້ນກິລາເພື່ອສຸຂະພາບ ໃຫ້ກາຍເປັນພື້ນທີ່ທີ່ມີສີຂຽວ, ເຕັມໄປດ້ວຍບັນຍາກາດສົດໃສ, ມີອາກາດປອດໂປ່ງ, ເປັນທີ່ໂລ່ງໃຈຂອງຜູ້ມາອອກກຳລັງກາຍ. ພ້ອມກັນນັ້ນ, ພວກເຮົາກໍຍັງໄດ້ເອົາໃຈໃສ່ປົກປັກຮັກສາສະພາບແວດລ້ອມ, ຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພ, ກໍຄືການປັບປຸງສ້ອມແປງຮົ້ວອ້ອມສະໜາມກິລາ ເຊັ່ນວ່າ ສ້ອມແປງປະຕູຮົ້ວຄືນໃໝ່ຢູ່ສອງເບື້ອງ, ດ້ານສີ່ແຍກໄຟແດງຕິດກັບເສັ້ນທາງເລກ 43, ດ້ານທີສອງແມ່ນດ້ານຕາເວັນອອກຕິດກັບເສັ້ນທາງບ້ານແກ້ວສຳພັນ. ໃນນັ້ນໄດ້ເຮັດຮົ້ວອ້ອມສະໜາມກິລາທີ່ເປ່ເພທາງດ້ານຕາເວັນອອກ ເບື້ອງຕະຫຼາດແລງຫຼັກ 2 ກໍ່ເປັນກຳແພງມີຄວາມຍາວ 130 ແມັດ, ດ້ານທິດເໜືອ ເບື້ອງຫຼັງເຮືອນຮົ່ມປີກໄກ່ ເຮັດເປັນຮົ້ວເສົາໄມ້ໃສ່ລວດໜາມໝາກຈັບຍາວ 45 ແມັດ, ພ້ອມທັງທາສີຮົ້ວ, ທາສີປະຕູທາງເຂົ້າທັງສາມດ້ານ, ພິເສດປະຕູໂຂງທາງເຂົ້າດ້ານໜ້າສະໜາມກິລາທີ່ເປັນຮູບເອກະລັກວັດພູຈຳປາສັກ ກໍໄດ້ມີການທາສີຄືນໃໝ່, ຕິດໂລໂກ້ສຶກສາ ແລະ ໂລໂກ້ກິລາກາຍະກຳແຫ່ງຊາດລາວ ໃສ່ປະຕູທາງເຂົ້າໃນດ້ານໜ້າ. ໄດ້ສົມທົບກັບວິທະຍາໄລເຕັກນິກ ອອກແບບຈັດສັນພື້ນທີ່ປູກຕົ້ນໄມ້, ຈັດສັນສວນດອກໄມ້ຢູ່ໃນຮົ້ວສະໜາມກິລານັ້ນ, ຫຼາຍພາກສ່ວນໄດ້ມີຄວາມຮ່ວມມືເຂົ້າມາມີສ່ວນຮ່ວມຮັບຜິດຊອບໃນການປູກ ທັງປົກປັກຮັກສາໃຫ້ມີຄວາມສະອາດສວຍງາມ, ໃຫ້ກາຍເປັນສວນສຸຂະພາບ. ໃນນັ້ນມີບັນດາໂຮງຮຽນຄື ມສ ປາກເຊ, ມສ ຊົນເຜົ່າ, ມສ ຄົວຕາພານ, ມປາຍ ພອນສະຫວັນ, ມສ ໂພນໄຊ, ວິທະຍາໄລເຕັກນິກວິຊາຊີບ, ສູນການສຶກສານອກໂຮງຮຽນຂອງແຂວງ, ໂຮງຮຽນລ້ຽງເດັກອະນຸບານແຂວງ ແລະ ສະຫະພັນກິລາ ເຊັ່ນ ສະຫະພັນກິລາບານເຕະ, ສະຫະພັນກິລາບານມ່ວງ, ສະຫະພັນກິລາຕີດອກປີກໄກ່. ສຳລັບສະຫະພັນກິລາບານເຕະ ກໍໄດ້ມີການປັບປຸງປົວແປງເດີ່ນເຕະບານດ້ານໃນ, ເປັນຕົ້ນແມ່ນການປັບປຸງປົວແປງປົກປັກຮັກສາຫຍ້າເດີ່ນເຕະບານ, ສາມາດແຂ່ງຂັນໄດ້ທັງພາຍໃນ ແລະ ຕ່າງປະເທດ. ຈາກນັ້ນກໍຍັງໄດ້ທາສີບ່ອນນັ່ງຊົມ ແລະ ຫ້ອງຮັບໃຊ້ຕ່າງໆຂອງສະຫະພັນ ແລະ ທັງມີສ່ວນຮ່ວມຮັບຜິດຊອບໃນການປັບປຸງສະພາບແວດລ້ອມຢູ່ດ້ານນອກເດີ່ນກິລາບານເຕະນຳອີກ, ໂດຍສະເພາະແມ່ນຢູ່ໂຊນດ້ານໜ້າຂອງຫ້ອງການສະຫະພັນເອງ. ຈາກນັ້ນພວກເຮົາກໍຍັງໄດ້ປັບປຸງສະພາບແວດລ້ອມຢູ່ໃນພະແນກ, ດ້ວຍການເຮັດສວນດອກໄມ້ປະດັບ ພ້ອມທັງປູກຫຍ້າ, ຈັດສັນບ່ອນຈອດລົດ ແລະ ທາສີຮົ້ວອ້ອມພະແນກສຶກສາທິການ ແລະ ກິລາແຂວງ, ເຮັດໃຫ້ມີຄວາມສະອາດສວຍງາມ, ເປັນພື້ນທີ່ສີຂຽວຕະຫຼອດໄປ. ໄດ້ພິມແຜ່ນປ້າຍ ເປັນຜັງຮູບແບບຂອງການປັບປຸງສະພາບແວດລ້ອມຢູ່ສະໜາມກິລາ, ພ້ອມມີເນື້ອໃນສາມຂໍ້ແຂ່ງຂັນຂອງກະຊວງສຶກສາ ແລະ ກິລາໄດ້ວາງອອກ ຕິດຢູ່ເບື້ອງເຮືອນຮົ່ມຕີດອກປີກໄກ່. ຈາກນັ້ນ ພວກເຮົາກໍຍັງໄດ້ຈັດກິດຈະກຳເພື່ອເປັນຂະບວນການຊຸກຍູ້ໃຫ້ມວນຊົນຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ, ເຊິ່ງຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດລາວ, ທັງເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງໃນຕໍ່ໜ້ານີ້. ກິດຈະກຳດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 13 ກໍລະກົດ 2020. ໃນນັ້ນມີກິດຈະກຳການອອກກຳລັງກາຍ ໂດຍການເຕັ້ນແອໂຣບິກ ແລະ ກິດຈະກຳການປູກຕົ້ນໄມ້, ເຊິ່ງເປັນກຽດເຂົ້າຮ່ວມຂອງທ່ານຮອງເຈົ້າແຂວງ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ການນຳຂອງແຂວງຈຳນວນໜຶ່ງ, ບັນດາພະແນກການກົມກອງ, ຫ້ອງການສຶກສາທິການ ແລະ ກິລາເມືອງນະຄອນ ແລະ ອົງການຈັດຕັ້ງຕ່າງໆ ເຂົ້າຮ່ວມທັງໝົດລວມມີ 570 ຄົນ. ຕົ້ນໄມ້ທີ່ນຳມາປູກໃນສະໜາມກິລາ ມີປະເພດໄມ້ອຸດສາຫະກຳ, ມີໄມ້ແຄນ, ໄມ້ປະດົງ, ແລ້ວກະຕົ້ນໄມ້ປະດັບ ແລະ ຕົ້ນໄມ້ໃຫ້ຮົ່ມ, ມີຕົ້ນກາກະເລົາ. ການປັບປຸງສະພາບແວດລ້ອມຢູ່ສະໜາມກິລາຫຼັກ 2 ນີ້ ເປັນພຽງການເລີ່ມຕົ້ນ, ຈະເນັ້ນໃນເລື່ອງການຮັກສາຄວາມສະອາດ, ຄວາມເປັນລະບຽບຢູ່ໃນສະໜາມກິລາ ໂດຍປາສະຈາກຂີ້ເຫຍື້ອ, ເປັນຕົ້ນແມ່ນຖົງຢາງ, ຕຸກນ້ຳເປົ່າ ແລະ ສິ່ງເສດເຫຼືອຕ່າງໆ ທີ່ມວນຊົນນຳມາໃຊ້ບໍລິໂພກ. ການປັບປຸງສະພາບແວດລ້ອມດັ່ງກ່າວ ແມ່ນພະແນກສຶກສາທິການ ແລະ ກິລາແຂວງ ຍັງສືບຕໍ່ວາງແຜນປັບປຸງໄປເລື້ອຍໆ ເພື່ອເຮັດໃຫ້ສະໜາມກິລາດັ່ງກ່າວກາຍເປັນສວນອອກກຳລັງກາຍຂອງມວນຊົນຂອງຊາວແຂວງຈຳປາສັກ. ສ່ວນສະໜາມກິລາອື່ນໆທີ່ມີແລ້ວ ເປັນຕົ້ນແມ່ນ ເດີ່ນກິລາເປຕັງ, ເດີ່ນກິລາເທນນິດ, ສາລອຍນ້ຳ ແລະ ສະໜາມກິລາຍິງປືນ ຢູ່ສວນວັດທະນະທຳຫຼັກ 7. ພະແນກຂອງພວກເຮົາຍັງຈະໄດ້ສ້ອມແປງຄືນໃໝ່ ແລະ ຈະໄດ້ມີການປັບປຸງສະຫະພັນກິລາບາງປະເພດ ໃຫ້ມີຄວາມເຂັ້ມແຂງເປັນໄປເທື່ອລະກ້າວ. ຂະບວນການກິດຈະກຳດັ່ງກ່າວມານັ້ນ ກ່ອນຈະເກີດຂຶ້ນໄດ້ ແມ່ນຍ້ອນຄວາມສາມັກຄີ, ການໃຫ້ຄວາມຮ່ວມມືຂອງຫຼາຍພາກສ່ວນ, ມີອົງການຈັດຕັ້ງທັງພາກລັດ ແລະ ເອກະຊົນ ຄືດັ່ງນີ້: ຍ້ອນໄດ້ຮັບການຊີ້ນຳຈາກອຳນາດການປົກຄອງແຂວງ, ເຊິ່ງມອບຄວາມຮັບຜິດຊອບໃຫ້ພະແນກສຶກສາທິການ ແລະ ກິລາແຂວງເປັນຜູ້ຄຸ້ມຄອງ, ປົກປັກຮັກສາ, ນຳໃຊ້ເຂົ້າໃນການເຄື່ອນໄຫວວຽກງານກິລາກາຍະກຳ ໃຫ້ເກີດຜົນປະໂຫຍດຢ່າງສູງສຸດ. ຍ້ອນຄວາມເຫັນດີເປັນເອກະພາບຂອງຄະນະພັກ, ຂອງຄະນະພະແນກສຶກສາທິການ ແລະ ກິລາແຂວງ ຮ່ວມກັນວາງແຜນປັບປຸງສະພາບແວດລ້ອມຢູ່ສະໜາມກິລາຂອງແຂວງໃຫ້ສະອາດສວຍງາມ, ເພື່ອເປັນການດຶງດູດຈິດໃຈຂອງມວນຊົນໄດ້ມາອອກກຳລັງກາຍ ແລະ ຫຼິ້ນກິລາເພື່ອສຸຂະພາບ. ອັນທີສາມ ຍ້ອນໃຫ້ຄວາມຮ່ວມມືຂອງຫຼາຍພາກສ່ວນທີ່ເຫັນໄດ້ບົດບາດ, ຄວາມໝາຍ, ຄວາມສຳຄັນຂອງການພັດທະນາວຽກງານກິລາກາຍະກຳ, ຈຶ່ງໃຫ້ການປະກອບສ່ວນທັງເຫື່ອແຮງ, ທັງວັດຖຸ ແລະ ແນວຄວາມຄິດ, ຈຶ່ງເຮັດໃຫ້ຂະບວນການປັບປຸງສະພາບແວດລ້ອມຢູ່ສະໜາມກິລາດີຂຶ້ນ, ເປັນໄປຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ໃນແຕ່ລະໄລຍະ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ທຸກທ່ານ, ທຸກພາກສ່ວນໃນສັງຄົມທີ່ເຂົ້າມາຊົມໃຊ້ສະໜາມກິລາເພື່ອອອກກຳລັງກາຍ, ຂໍໃຫ້ເອົາໃຈໃສ່ປົກປັກຮັກສາອະນາໄມໃຫ້ມີຄວາມສະອາດສວຍງາມ, ປາສະຈາກປລາສຕິກ, ການຖິ້ມຂີ້ເຫຍື້ອຊະຊາຍ. ສະໜາມກິລາຫຼັກ 2 ບໍ່ແມ່ນຂອງໃຜຜູ້ໜຶ່ງ, ແຕ່ເປັນຊັບສົມບັດຂອງປວງຊົນລາວບັນດາເຜົ່າ, ໂດຍແມ່ນພະແນກສຶກສາທິການ ແລະ ກິລາແຂວງເປັນຜູ້ຄຸ້ມຄອງ, ປົກປັກຮັກສາ. ດັ່ງນັ້ນ, ທຸກທ່ານສາມາດເຂົ້າມາຊົມໃຊ້ໄດ້. ພວກເຮົາຈົ່ງພ້ອມກັນ ຮ່ວມກັນຮັກສາ, ເອົາໃຈໃສ່ ປົກປັກຮັກສາຄວາມສະອາດສວຍງາມ ເພື່ອນຳໃຊ້ສະຖານທີ່ດັ່ງກ່າວໃຫ້ເກີດປະໂຫຍດແກ່ຕົນເອງ ແລະ ສັງຄົມ ໃຫ້ມີຄວາມຍືນຍົງ ແລະ ຍາວນານຕະຫຼອດໄປ.